ກໍມີແຕ່ບໍ່ພ້າວໄປກໍຢ່າເດີ ຫຳເດີ ບັດນີ້ເດີ ຢູ່ນຳນ້ອງກ່ອນ. ຄັນວ່າຢາກໄປກໍໄປເປັນເວລາແດ່ ໄປ ກະວ່າອັນນັ້ນແຫຼະກໍຈັ່ງໄປ ຊ່ຳໃດຊ່ຳໜຶ່ງໄປແລ້ວກໍມານອນນຳນ້ອງນີ້ແຫຼະ ຢູ່ຜູ້ດຽວ. ຢູ່ໃສກໍຢ່າເດີ ຄັນແມ່ນເປັນຄົນດີ ຄົນມີສິນລະທຳ ມີຫຍັງເຮັດຫຍັງເຈົ້າໄດ້. ຄົນກໍຮັກ ເທວະດາກໍແພງ ເພິ່ນວ່າ. ໄປຫຼິ້ນກໍຢ່າ ຄະແນນມັນແນວມັນບໍ່ດີ ເຈົ້າກໍຈະໄປນັ້ນເດີ ຫຳເດີ. ເຮົາໄປມີແຕ່ໄປເລາະຫຼິ້ນຊື່ໆ ກັບຫຼິ້ນເກມໜ້ອຍໜຶ່ງຢ່າ. ຫຼິ້ນກໍຫຼິ້ນເກມ ແຕ່ວ່າ ມື້ວານເຮົາກໍໄປຫານ້ອງ ຊ່ວງນີ້ຫາຢູ່ນຳນ້ອງກ່ອນ ຢູ່ນຳເບິ່ງເຮືອນເບິ່ງຊານເຈົ້າກ່ອນນີ້ແຫຼະນີ້. ໝູ່ເຈົ້າກໍເບິ່ງເດີ ໂດຍ ໝູ່ນະ ບາງໝູ່ມັນເປັນຕາຄົບກໍຈັ່ງຄົບ ໝູ່ບໍ່ເປັນຕາຄົບກໍບໍ່ຄົບ. ຢ່າເຮັດຊະ ມັນຂາດໄດ໋. ໝູ່ ບາງທີເຮົານີ້ດີຢູ່ ໄປຄົບໝູ່ບໍ່ດີ ໂດຍ ໝູ່ພາລົງໄປທາງຕົກທາງຕ່ຳ ຍ້ອນໄດ້ຄົບໝູ່ບໍ່ດີກະ ຄືອ້າຍແຕ່ກີ້ ອ້າຍກະວ່າບໍ່ໄດ້ປານໃດດອກເລື່ອງເຕະເລື່ອງຕີ ແຕ່ວ່າຄົບໝູ່ນັກເລງບັດນີ້. ໝູ່ພາໄປຕີກໍໄປນຳເຂົາ ຫົວຈົນແຕກນີ້ ຍັງເປັນແປ້ວຢູ່. ຕົວເອງກໍບໍ່ໄດ້ປານໃດດອກເລື່ອງເຕະເລື່ອງຕີ ຢ້ານຢູ່ ແຕ່ວ່າໝູ່ໄປນຳໝູ່ເດ້ ຄັນບໍ່ຕີກໍເສຍໜ້າເດ້ບັດນີ້. ເຈົ້າກໍຈົນຫົວແຕກບໍ່? ເອົາ ຫົວຍັງເປັນແປ້ວຢູ່. ເປັນຈັ່ງໃດຫະ ສະບາຍບໍ່? ກິນແລ້ວເຂົ້າ? ບໍ່ທັນກິນຮອດເຂົ້າຊ້ຳ. ປ້າເອີຍ ປ້າ ປ້າ ບໍ່ໄດ້ຍິນອີກໝໍນ້ອຍນັ້ນກະ. ປິດເພງໃຫ້ອ້າຍແດ່ ປິດເພງພໍ່ຊ່າງໃຫ້ອ້າຍແດ່ ປິດເພງພໍ່ຊ່າງໃຫ້ອ້າຍແດ່. ທີ່ມານັ່ງ ມານັ່ງນຳອ້າຍ ນີ້ລາວກໍນັ້ນຢູ່. ກິນຢາແລ້ວບໍ່ ຫຼືວ່າແນວໃດຫຳ? ຮະ? ຍັງ. ເອົາ ບໍ່ແລ້ວວ່າບໍ່ສະບາຍ ອັນຢາອ້າຍຊື້ມາໃຫ້ຍັງບໍ່? ຍັງ ຍັງບໍ່ກິນ. ຊື້ມາໃຫ້ຢາຫຍັງວະຕອນນັ້ນ ຊື້ມາໃຫ້ສາຍຟ້າ ສາຍຟ້າວະ. ເຈົ້າມາແຕ່ຕອນໃດ? ມາແຕ່ດົນ. ມາມື້ນີ້ບໍ່ ຫຼືມາມື້ວານ? ຮະ? ມາມື້ນີ້ບໍ່? ອ້າຍສາກແບັດຢູ່ ມັນໄດ້ຍິນອັນສາຍຟ້າວ່າອ້າຍບໍ່ສະບາຍ. ເຈົ້ານອນໃສຄືນນີ້ຫະ? ນອນນຳພໍ່ເຖົ້າ. ນອນຢູ່ເຮືອນພໍ່ເຖົ້າເຈົ້າ? ໂດຍ. ພໍ່ເຖົ້າໝູ່. ເປັນຈັ່ງໃດພໍ່ເຖົ້າລາວຢູ່ດີມີແຮງບໍ່? ບໍ່ ເຮືອນພໍ່ເຖົ້າໝູ່. ເອົາ ເຮືອນພໍ່ເຖົ້າອຶ້ງ ເຮືອນພໍ່ເຖົ້າອຶ້ງ. ອັນນີ້ກໍເຮືອນພໍ່ເຖົ້າເຈົ້າ? ບໍ່ ເຮົາບໍ່ໄດ້ເມືອ. ເຂົາຊວນເຮົາອອກນາ ເຮົາອອກນາເຂົາ ພໍດີເຮົາເຈັບຫົວ. ເຮືອນພໍ່ເຖົ້າໝູ່. ນອນເດິກແຫຼະ ອ້າຍເບິ່ງ. ນອນ 8 ໂມງ. ນອນຈັກໂມງ? 8 ໂມງ. ເອົາຄົນເຂົ້າຕາກແດດ. ຢູ່ເຮືອນແຫຼະ ໃຫ້ວ່າເບິ່ງຢູ່ນຳນ້ອງ ເບິ່ງນ້ອງນີ້ແຫຼະ ໃນພໍ່ຊ່າງເພິ່ນກໍຢູ່ຢູ່. ອ້າຍລະມາມື້ວານ ມື້ກ່ອນນັ້ນກໍບໍ່ເຫັນ. ຈັກໜ້ອຍເຮັດແລ້ວນີ້ ສາຍຟ້າຍຶດຄົນດຽວໄດ້ເນາະ ສາຍຟ້າເນາະ ເຮືອນນີ້ເນາະ. ເອົາຜູ້ດຽວເຈົ້າເລີຍເດີ ຕ້ອງໃຫ້ອ້າຍກໍຢ່າ. ແມ່ເຖົ້າເຮົານຳ. ຮະ? ແມ່ເຖົ້າເຮົານຳ. ແມ່ເຖົ້າ ແມ່ເຖົ້າເຈົ້ານຳ? ໂດຍ. ແມ່ເຖົ້ານຳໃສ? ຜີແມ່ເຖົ້ານຳ. ເຮີ້ຍ ເວົ້າໃຫ້ອ້າຍຂົນລຸກແລ້ວບັດນີ້. ອັນນີ້ບໍ່ດີ ແມ່ເຮົາກໍຍັງເປັນໄຂ້ ເຮົາກໍຍັງເປັນໄຂ້. ຜີແມ່ເຖົ້ານຳ? ໂດຍ ກັບລຸງລາວ. ຜີແມ່ເຖົ້ານຳແບບໃດ? ລາວໄປນຳຢຽບແມ່ເຮົາຢູ່ໄທພຸ້ນ. ໂອ້ ບັກດາວອ້າຍແຕກ ເວົ້າຈຸດີ. ອັນນີ້ໃດ ເຂົາບອກ ເອີຍ ຫາແນວເວົ້າ. ຜີນຳແບບໃດ? ຜີນຳແບບໃດ? ລາວເຮັດໃຫ້ເປັນໄຂ້ນະ ລາວໄປຂີ່ ໄປໂຄ້ງ ລາວໄປຢຽບ. ເຈົ້າຄືຮູ້? ແມ່ເຮົາບອກເຮົາມື້ເຊົ້ານີ້ ແມ່ເຮົາບອກເຮົາ ເຮົາກໍເປັນໄຂ້ເລີຍ. ສາຍຟ້າບໍ່ເປັນຫຍັງ ສາຍຟ້າຮູ້ຢູ່ບໍ່ຊະ? ຮະ? ແລ້ວເວົ້າອີ່ຫຼີເດ້ບໍ່ດີ. ເອີຍ ພັກນອນບໍ່ພຽງພໍ ແບບວ່າຜີພາເຮັດ ເວົ້າໄປຈັ່ງຊີ້. ອ້າວ ຮູ້ແລ້ວເນາະ ລາວເວົ້າ ໂອ້ຍ ກະເປັນ ເຮົາຢາກນຳຈົນເປັນໄຂ້. ແລ້ວແຕ່ລາວ ເຈົ້າລະຢາກນຳ ຢາກຄືກັນ ຜີຫວາ ໂອ້ ກະຢ້ານແລ້ວ. ແມ່ເຖົ້າ ແມ່ຂອງແມ່ເຈົ້າຫັ້ນບໍ່? ໂດຍ. ເພິ່ນເສຍຊີວິດແລ້ວເນາະ. ໂດຍ ກັບລຸງ. ເສຍແຕ່ເຫິງແລ້ວບໍ່? ໂດຍ ແຕ່ເຮົາຍັງບໍ່ທັນເກີດ. ແຕ່ແມ່ເຮົາສ່ຳເຮົາພີ້. ເຈົ້າໄປເຮັດຫຍັງໃຫ້ລາວ ລາວຈັ່ງຮ້າຍເຈົ້າ? ບໍ່ຢູ່ເຮືອນ. ນັ້ນແລ້ວ ມັນບໍ່ໄດ້ວ່າແມ່ເຖົ້າແລ້ວ ອ້າຍກໍຊິຮ້າຍພ້ອມ ຫຼາຍເທື່ອຫຼາຍ. ນະ ອີ່ແມ່ກໍບອກວ່າຢ່າໄປ ເນາະ ໃສ່ຜ້າ ອີ່ແມ່ເຂົາ ອີ່ແມ່ລາວໄປເບິ່ງຕອນນັ້ນ ຮ້າຍເຈົ້າບໍ່ຢູ່ເຮືອນ. ແລ້ວກໍແມ່ເຮົາໄປເບິ່ງຢູ່ນີ້ ກົກກຸງ ແຕ່ກີ້ບໍ່? ໂດຍ ແມ່ເຮົາເບິ່ງຢູ່ ກໍຢູ່ນີ້ ລາວມາຢູ່ ລາວມາພັກ ແມ່ເຖົ້ານະ. ໂດຍ. ໂອ້ຍ ອ້າຍຂົນລຸກອີກແລ້ວ. ອ້າວ ກົກກຸງອັນນີ້ ກົກກຸງນີ້ນະ ກົກກຸງອັນນີ້. ກຸງໄປກຸດ. ໂອ້ຍ ບັກນາວແຕກແລ້ວເດ້ເຮີ້ຍ ບັດນີ້ເຮີ້ຍ ຫາແນວເວົ້າໃຫ້ກັນຫຼອນແຫຼະຊຸມເຈົ້ານີ້. ອ້າວ ອີ່ຫຼີເດ້. ຮະ ລະວັງເດ້. ຍາມມັນຊິລົງໄປໂລດນີ້ ຢູ່ປ່ານີ້. ລາວຢູ່ກົກກຸງນີ້. ບາງທີກໍຢູ່ປ່າໝ່ອງເຄືອຈັນໜອງພຸ້ນ ຍາມມັນຊິນເຮົາບໍ່ຢາກລົງໄປການຂຽດຕອນນັ້ນ. ເຫັນບໍ່? ໂອ້ ເຫັນແລ້ວງູຊ້ຳ ແລ່ນໂລດແຫຼະ ເຫັນກະ ແນວເວົ້າໄປ ເຈົ້າ ອີ່ຫຼີເດ້ ບໍ່ຫຼີ. ເຈົ້າເຫັນບໍ່ຫຳ? ບໍ່ ແຮງໝວກໄປກາງຄືນ ເຮົາມັກໄປກາງຄືນໃນຕອນນະ. ອັນ ມາແລ້ວ. ເວີຍ ໂອ້ຍ ເວົ້າໃຫ້ກັນຫຼອນແທ້. ບໍ່ຫຼອນເຮົາ. ໂອ້ຍ ເບິ່ງ ເບິ່ງ ກຸງຫັ້ນບໍ່ຫຳ? ໂດຍ. ເຈົ້າເຄີຍເຫັນເພິ່ນຢູ່ຫັ້ນບໍ່ ຫຼືວ່າແນວໃດ? ເຄີຍເຫັນຫັ້ນແຫຼະ. ເຄີຍເຫັນແບບໃດ? ບາງທີກໍເປັນງູ ບາງທີກໍເປັນນົກ. ເປັນງູ? ໂດຍ. ອ້າວ ງູມັນກໍມີຢູ່ທົ່ວໄປແຕ່ວ່າ. ໂອ້ ງູມັນ ງູນີ້ມັນເປັນຜົວເດ້. ຕອນເຮົາເຫັນງູເຮົາຄືເຫັນນະ. ໂອ້ ອັນນີ້ຄັນຈອງອ້າຍບໍ່ຫຳ? ໂດຍ. ແທນທີ່ເຮົາເຫັນມັນ ມັນກໍໄລ່ເດ້ ງູໄລ່. ບໍ່ໃຫ້ຫຼອນໄດ້ບັດນີ້ ກົກກຸງຫັ້ນ. ເອົາ ເຈົ້ານັ່ງລົງພຸ້ນ ນັ່ງລົງພຸ້ນ ນັ່ງລົງໄປ ນັ່ງນຳກັນ ຫາ ຊິໄປນັ່ງນຳ ນັ່ງລົງຈຸບດີ. ໂອ້ ເວົ້າໃຫ້ກັນຫຼອນນະ. ຫຼອນ. ຊ່າງລະວັງເດີ ທາງຫຼັງໃນ ໄປ. ເຮົາບໍ່ຢ້ານດອກ ພໍ່ຊ່າງ. ເຂົາກ້ອງໄປຫາ. ກ້ອງບໍ່ດີ. ເຮົາຊິໄປຢ້ານພຸ້ນເດ. ບໍ່ຖິ້ມນະ. ໜາວອີ່ຫຼີເວີຍ. ອາບນ້ຳເຮົາບໍ່ໄດ້ຊ້ຳ. ອ້າຍ ເບິ່ງ. ເບິ່ງ 9 ໂມງ. ໂມງເຊີຍ ຫາກະຄ່ຳ ຫາກະຫົວແລງນີ້ ຫາທາງນອນລະບໍ່? ບໍ່ໃສ່ຟ້າ ຫາທາງນອນລະວ່າຈະນອນໄວວ່າແທ້. ແບັດພໍລະເບິດລະບໍ່? ໂດຍ ໂດຍ. ຂໍອະນຸຍາດກ່ອນ ມານັ່ງຄຸຍກັບນ້ອງເພິ່ນກ່ອນ ພີ່ນ້ອງເອີຍ. ມາເອົາຖາມນີ້ ເພິ່ນວ່າເວົ້າໃຫ້ກັນຫຼອນ ທະວີກັນ ໂອ້ຍ ຫາແນວເວົ້າ ອ້າຍມາແຕ່ເຫິງ ຄືບໍ່ເວົ້າສູ່ກັນຟັງນີ້. ອ້າວ ເຈົ້າບໍ່ຖາມເຮົາ. ໂອ້ຍ ອ້າຍກໍເຫັນຢູ່ດຳໆ ຄຸມໆ ມື້ນະ ແລ່ນມາ ວ່າຄືໝານີ້ນະ ນີ້ ນີ້ນະ ແລ່ນອອກມາພັດເປີດຕາແດງຜູກ. ບໍ່ແດງ ແຕ່ວ່າ ຮະ ມື້ນີ້ໃດ ເຮືອນມັນໃກ້ໂພດ ແລ່ນນີ້. ໂອ້ ຫຼອນແລ້ວ ເບິ່ງນີ້ຫຼອນແລ້ວ ຕື່ນມາແລ້ວເວົ້າເລື່ອງຜີເລື່ອງສາງໃຫ້ກັນຟັງນີ້. ໂອ້ຍ ເນາະ ຄືນນີ້ ນ້ອງມາຍົວະໄປເບິ່ງກອງດິນຊາຍ. ນ້ອງກໍຕື່ນມາມື້ເຊົ້າ ພໍ່ຊ່າງວ່າ ຮອຍມືເຈົ້າບໍ່ວ່າ. ໂອ້ ມື້ຄືນນີ້ເດ້ ບັດນີ້ ມັນເປັນຈັ່ງໃດ? ມື້ຄືນນີ້ເຂົາຊວນກັນໄປການຂຽດ ໝູ່ໜຶ່ງເຂົາພາກັນນັ່ງຫຼິ້ນເກມ ໝູ່ໜຶ່ງນອນຫຼັບ ພາກັນຍ່າງໄປ ຍ່າງໄປຕຳຮອດຕັງໃນງານເຂົາ ຍ່າງໄປກຶ່ງ ຄືບໍ່ເຈັບນີ້ ກັບຄືມານອນຄືເກົ່າ. ຈິດລອຍແລ້ວ ອ້າຍເບິ່ງຈິດລອຍແລ້ວ. ຟັງອ້າຍຖາມກ່ອນ ເຈົ້າວ່າເຈົ້າເປັນໄຂ້ແຕ່ຜີແມ່ເຖົ້າເຮັດ. ໂດຍ. ເພິ່ນເຮັດ ເຈົ້າເຮັດຫຍັງ? ເຮົາບໍ່ຢູ່ເຮືອນ. ເຈົ້າບໍ່ຢູ່ເຮືອນ. ລາວບອກກັນວ່າ ຈັກໜ້ອຍອ້າຍຊິເຮັດ ຈັກໜ້ອຍເຈົ້າບໍ່ຢູ່ເລື້ອຍ. ໂອ້ ຫຼາຍ ຢ້ານ ອ້າຍເຮັດແຮງໜັກກວ່າແມ່ເຖົ້າອີກຈັກໜ້ອຍ. ແມ່ເຮົາກໍເວົ້າ ດີແລ້ວແມ່ເຖົ້າເພິ່ນບອກ. ແມ່ເຮົາກໍເວົ້າຄືກັນ. ກໍຢູ່ແຫຼະເຮີ້ຍ ເວົ້າ ເຮືອນຊານແລ້ວຈັ່ງໄປ ໄປຫຼິ້ນກໍໄດ້. ເຈົ້າພາບຍັງຢູ່ ບໍ່ໄດ້ໄປໃສ. ເອີຍ ໝູ່ ບໍ່ມີໝູ່ ບໍ່ມີໝູ່ບໍ່ນີ້? ໝູ່ຊວນເຮັດວຽກ ບໍ່ເຫັນ ຊວນໝູ່ນອນຢູ່ເປ້ເຊີຍຢູ່. ບໍ່ມີໝູ່ບໍ່? ວັນນີ້ ຜູ້ນີ້ບໍ່ມີໝູ່ອັນນີ້. ໂອ້ຍ ໝູ່ລາວບໍ່ຄ່ອຍໄປໃສ. ເປ້ເຊີຍລາວໂທ ກາງຄືນມານີ້ເຮັດວຽກກຸ້ນໆໄດ໋. ບາດຍາມແດດລາວກໍເບິ່ງຄືກັນ ຮັບແຂກໄດ້ເພິ່ນນີ້. ບັດນອນ ບັດເຮັດຫັ້ນແຫຼະ. ໂອ້ ພາລະລາວ. ຢູ່ໃສເຈົ້າໄປ? ຢູ່ໃສຫຳເຈົ້າໄປ? ນາບໍ່? ໄປເວັນໜຶ່ງຢູ່ນີ້ ນີ້ ແກ້ຫວັດນີ້. ບໍ່ ມື້ກ່ອນເຈົ້ານອນຈັກຄືນໄປ? ນອນຈັກຄືນ? ສອງ ມື້ນີ້ຄືນດຽວ ຄືນດຽວ. ໂອ້ ສາມສີ່ຄືນ. ພີ່ນ້ອງກໍຖາມເຂົ້າມາຫຼາຍ ພີ່ນ້ອງເອີຍ ຖາມຫານ້ອງບຸນທະວີຫັ້ນແຫຼະ ບອກວ່າບຸນທະວີໄປໃສ ບຸນທະວີໄປໃສ. ມັນບໍ່ຄ່ອຍຢູ່ເຮືອນ ພີ່ນ້ອງເອີຍ. ເພິ່ນກໍຂໍບ່າວລີມາຫຼາຍ ເພິ່ນເວົ້າແຕ່ດົນໆແລ້ວແຫຼະ ໃຫ້ບ່າວລີ ມາກັບຂ້ອຍ ແນະນຳນ້ອງແດ່ ຈັ່ງຊັ້ນຈັ່ງຊີ້. ບ່າວລີກໍບອກຢູ່ ພີ່ນ້ອງ ບອກເລື້ອຍໆຢູ່ ນຳຕາມຫຼັງ ໃນຫຼັງກ້ອງຫຼັງໄມກໍຕາມບອກ ສ່ຳບອກໄດ້ຫັ້ນແຫຼະ. ວ່າຊິບອກຫຼາຍ ດຽວນ້ອງເພິ່ນກໍຊິອັນນັ້ນເຮົາອີກຫັ້ນນະ ກໍບອກສ່ຳໃດສ່ຳໜຶ່ງຫັ້ນແຫຼະ. ຈະຂູດມັນຊ້ຳ ມັນຂາດໄດ໋. ເພາະແລ້ວເຮົາບໍ່ເຮັດ ຢ່າງນ້ອງເພິ່ນກໍໃຫຍ່ແລ້ວ ກຳລັງຢາກ ບໍ່ລີ ແຕ່ຊ່ວງສ່ຳນີ້ກໍປະມານນີ້ແຫຼະ ຢາກ ມັນຍັງບໍ່ທັນຈັກ ບໍ່ຄ່ອຍຈັກ. ດຽວຫາເບິ່ງຜູ້ສາວແລ້ວເນາະ. ໂອ້ຍ ຈັກເປັນຫຍັງແລ້ວພໍ່. ມັນແບບວ່າ ເຮົາຍັງບໍ່ທັນຈັກຢາກ ທັນຈັກຢາກໄດ້ຫຍັງຫັ້ນນະ. ມີແຕ່ຢາກໄປຫຼິ້ນໄປທ່ຽວໄປເຕາະແມງຈີ່ໝູຫຍັງກິນ ອັນ ຈີ່ໄຟລົນໄຟກິນຕະກີ້ ໄປເລາະ ເຮົາໄປ ຫຼິ້ນແຊດ. ຂີ້ງົວແຫ້ງແລ້ວວະ. ມັນດຸດຂີ້ໝູ. ກິນຂີ້ໝູແລ້ວ ໂຕກິນຂີ້ໝູ ເຂົາກິນໄດ້. ຫອມ ໂອ້ຍ ຫອມ ຫອມແທ້ໄດ໋. ເຈົ້າ ມື້ວານນີ້ເຮົາໄປຫາໃໝ່ ໄປເລາະຫຼິ້ນສາວຕະກີ້ ໂຢ ຊິເວົ້າກວ່າ ຖືລຳໂພງມາຂອງພໍ່ລາວນີ້ແຫຼະ ໃສ່ MP3 ເປີດໄປບັດນີ້ ເຕັມໄປເພງລາມະນູນຕະກີ້ ຊິເວົ້າບໍ່. ເບິດແມ່ ພໍ່ແມ່ບອກກໍບໍ່ຟັງນະ. ແຕ່ງລົດແຕ່ງລາງນີ້ຊິເວົ້າກວ່າ ເບິດເງິນເທົ່າໃດຕະກີ້ ແຕ່ງລົດມໍໄຊ ພີ່ນ້ອງເອີຍ ແຕ່ງແລ້ວກໍ ໂອ້ຍ ຢ່າງນ້ອຍໆ ລິດໆເດ້. ມີແຕ່ຈັກຢາກຫຼິ້ນຫັ້ນແຫຼະຕອນນັ້ນ ເງິນເບິດແລ້ວກໍມາຂໍນຳແມ່. ກໍມີແຕ່ບໍ່ພ້າວໄປກໍຢ່າເດີ ຫາມເດີ ບັດນີ້ເດີ ຢູ່ນຳນ້ອງກ່ອນ. ຄັນວ່າຢາກໄປກໍໄປເປັນເວລາແດ່ ໄປ ກະວ່າອັນນັ້ນແຫຼະ ກໍຈັ່ງໄປ ສ່ຳໃດສ່ຳໜຶ່ງໄປ ແລ້ວກໍມານອນນຳນ້ອງນີ້ແຫຼະ ຢູ່ຜູ້ດຽວ. ໜາວວະ. ມາເບິ່ງແຍງຊ່ອຍກັນນີ້ແລ້ວ ອ້າຍມາຊ່ອຍເຈົ້າ ພັດມາມື້ໃດມື້ໃດກໍບໍ່ເຫັນເຈົ້າຂອງເຮືອນ ບັດດຽວຈັ່ງໄດ້ຊ່ອຍໃຜ ເປັນວ່າອີກແລ້ວ ຜູ້ເພິ່ນຊ່ອຍກໍໄດ້. ມີແຕ່ຜູ້ນີ້ແຫຼະຢູ່ຕະຫຼອດ. ແຕ່ບໍ່ມີໝູ່ເພິ່ນວ່າ. ໄປອີກມື້ນີ້ ຫ້ອຍ ໄຄແລ້ວວ່າເພິ່ນເຮັດໃຫ້ຊ່ຳໄຂ້ ເພິ່ນເຮັດໃຫ້ໜັກກວ່າໄຂ້ພໍແຮງແທ້ເຮີ້ຍ ບໍ່. ມາຫຼົງຮອດເຮືອນພໍແຮງອີກແລ້ວ ເຮືອນໃຜນີ້ ເພິ່ນວ່າອີກແລ້ວ. ແມ່ເຖົ້າຮ້າຍເພິ່ນວ່າ ແມ່ເຖົ້າຢູ່ກົກກຸງຫັ້ນວ່າຊັ້ນ. ເອົ້າ ຍັງເວົ້າໄປຢູ່ທີ່ ຢູ່ປ່າພ້ອມບໍ່ ຈະເວົ້ານະ ຢູ່ປ່າແບບໃດ? ນ້ອງມາໃສ່ເບັດຕອນນະ ເຂົາຕອນນັ້ນກະເຫັນຫຼາຍເທື່ອແລ້ວຕອນນະ. ງູພຽງໂຕບັກໃຫຍ່ໜຶ່ງ. ມັນເຂົ້າອັນ ຜີຊ່ຳໃນເສົາເຮືອນຕອນນະ. ຊິເພິ່ນ ບໍ່ ຕອນນະຢູ່ໃນປາຍກົກເຊືອກພຸ້ນແຫຼະ ຢູ່ໜອງ. ຖ້າສົມມຸດວ່ານັ່ງຫຼິ້ນນ້ຳ ແລ້ວເຂົາບອກຢ່າດ່າກັນເດີ ຊິເພິ່ນລົງໄປດ່າພໍ່ດ່າແມ່ກັນ ດົນໄປດົນໄປ ໂຫ ລົງມາອີ່ຫຼີ ບູມ ລົງມາ ພາກັນໂດດຕຳກົກໄມ້ເລີຍ ແລ່ນໜີເລີຍບັດນີ້. ໂດຍ ເສື້ອເຮົາກໍຈົນຖິ້ມ. ງູຊ່ຳກົກເສົານີ້. ໂດຍ ບໍ່ແມ່ນຕາລາຍບໍ່? ໂອ້ ຕາລາຍໂຕອີ່ຫຼີນີ້ແຫຼະ ຈົນດຳຄືລືກລົງມາ. ແມວກໍຖິ້ມແລ້ວ ແມວ. ເຈົ້າກໍເຫັນ? ເຫັນໝົດ ໄປນຳກັນຫົກຄົນ ເຈັດຄົນ. ເຫັນ. ເອົາ ບອກອ້າຍເຈັບດີ ເຫັນແບບໃດ? ງູແບບໃດ? ງູໂຕນີ້ມັນໂດດລົງມາ ມັນກໍຄົດລົງມາ ໂດດຕາມ ເຂົາກໍຄົນ ຜູ້ໜຶ່ງກໍໂດດລົງນ້ຳ ເຂົາຈະຍູ້ເຮົາຕຳກົກໄມ້ມື້ນະ ວ່າຊິເອົາເຂືອກແຂນຫຼິ້ນ. ຕອນທີໜຶ່ງກະພາກັນຫຼິ້ນນ້ຳ ແລ້ວເຂົາດ່າກັນ ເຂົາຫຍອກກັນ. ໂດຍ ຫຍອກກັນຕອນກາງເວັນ. ຝົນຕົກໃໝ່ໆ ນີ້ເດ້ ເຮົາລົງໄປຕອນນະ. ຢູ່ປ່ານີ້ ລຸ່ມນີ້ ລຸ່ມມັນມີໜອງດອກ ລົງໄປມັນຊິມີໜອງ. ມັນລົງມາແຕ່ກົກໄມ້ບໍ່ ງູ? ໂດຍ ມັນໄດ້ໃດ ກົກໄມ້ຕິດກັບໜອງ ກົກໄມ້ມີສອງກົກ ມັນຫ່າງກັນ. ມັນຊ່ຳນີ້ເລີຍບໍ່ ຫຼືວ່າຊ່ຳ ໂອ້ ຊ່ຳໄດ້ນີ້. ປາດໂທ້ ໂຕຍາວບໍ່ ຫຼືວ່າຈັ່ງໃດ? ຍາວເຕີບເນາະ. ມັນກອດກົກໄມ້ລົງມາບໍ່? ບໍ່ ມັນໂຄ້ງກັບໂຕມັນລົງມາຕິດກັນເລີຍ ມັນຄົດລົງມາເລີຍ ມັນຕົກລົງມາ. ຕິດກັບກົກໄມ້ນະ? ບໍ່ ຕົກລົງມາແຕ່ມັນຫັ້ນແຫຼະ ມັນໂດດລົງມາແຕ່ໂກນ. ໂອ້ຍ ຕອນທີໜຶ່ງ ຊຸມເຮົາຊິເອົາເຄືອໄປແຂນ ພາກັນຫຼິ້ນ. ຊຸມເພິ່ນພັດຫຍອກກັນ ຊຸມເພິ່ນພັດຍຸເຮົາ ຫົວເຮົາຕຳກົກໄມ້ ແລ່ນເລີຍ ເກີບເຮົາກໍຈົນຖິ້ມ ຈົນໂງ່ໄປເອົາ ໂດດລົງມາແຕ່ປາຍໄມ້ ມັນກໍຊັດລົງມາໃສ່ຊຸມເຮົາເລີຍ. ງູຫັ້ນໃດ? ເອີ. ບັດແລ້ວເຈົ້າກໍບໍ່ໄດ້ຫຼຽວຫຼັງບໍ່ ແລ່ນຢ່າງດຽວ? ຫຼຽວຫຼັງຫັ້ນແຫຼະ ເຮົາຮອດຝັ່ງເຮົາກໍຫຼຽວຫຼັງ ມັນລອຍຂຶ້ນມາ ມັນລອຍມາເຮືອດເຄິ່ງໜຶ່ງເລີຍ. ລອຍໄລ່ເຈົ້ານະ? ໂດຍ ເຮົາບໍ່ໄດ້ໂດດນ້ຳ ເຂົາໂດດນ້ຳ ແລ້ວມັນໄຫຼມາເລີຍ. ແມ່ນບໍ່ສາຍຟ້າ? ເຫັນອີ່ຫຼີບໍ່ ຫຼືວ່າແນວໃດດຽວນີ້? ເຫັນອີ່ຫຼີແຫຼະ. ເຮົາຢູ່ຕົ້ນໄມ້ ແລ້ວເຮົາຍື່ນເອົາແມວໄປ ແມວກໍລົງນ້ຳໄປຫຼິ້ນ. ເຮົາກໍຖິ້ມໝົດແມວເລີຍ ເກີບກໍຖິ້ມ ເສື້ອກໍຖິ້ມ. ພ້ອມກັນຄັກແນ່ໄດ໋ນີ້ເນາະ. ເນາະ ພ້ອມກັນເລີຍໄດ໋ນີ້. ວ່າຄັນວ່າຜູ້ນີ້ເວົ້າ ຜູ້ນີ້ບໍ່ເວົ້າ ອ້າຍກໍບໍ່ຢາກອັນນີ້ປານໃດດອກ ຜູ້ນີ້ກໍວ່າແມ່ນບາດນີ້. ຟັງໄດ້ ກໍເປັນສຽງກາງພ້ອມກັນເລີຍ. ຈັກແນວໃດບາດນີ້? ບັກຕໍ່ກໍເຫັນ ມັນ ໄລ່ເຈົ້າບໍ່ຫຳ ຫຼືວ່າແນວໃດ? ບັກຕໍ່ກໍເຫັນ ເຫັນໝົດ. ຮະ? ບັກຕໍ່ກໍເຫັນ ຕົ້ນໄມ້ເຮົາຍັງບໍ່ທັນໂດດເຮົານະ. ເຂົາບັກຕໍ່ເຫັນໝົດ ໄປນຳກັນ. ຊຸມເພິ່ນນະ ຊຸມເພິ່ນນະຖາມ ອັນໝູ່ເຈົ້າມັນມາເຮືອນຫັ້ນບໍ່? ໂດຍ ຊຸມເພິ່ນກໍເຫັນ ຈຸບໍ່ກ້າລົງນຳກັນ ບໍ່ກ້າລົງເລີຍນ້ອງຫັ້ນນະ. ມັນກໍຊິຄືກັນກັບພໍ່ຊ່າງລາວວ່າ ລາວເລົ່າໃຫ້ຟັງຕອນນັ້ນເດ້ ມື້ນະ ລາວວ່າລາວກໍເຄີຍເຫັນງູໃຫຍ່ຄືກັນ. ໂອ້ຍ ຕອນນັ້ນມັນຊິນ ຕອນເຮົາໄປການກັບພໍ່ເຮົາໃຫຍ່ແລ້ວວ່າ ງູຜີນະ ປ່າອ້ອຍນະ ໂອ້ຍ ໃຫຍ່ເດີ. ແຕ່ວ່າງູກັດປ້ອງມາມື້ນັ້ນບໍ່ແມ່ນບໍ່? ບໍ່ແມ່ນ. ໂອ້ຍ ຕອນນັ້ນເຮົາໄປການຂຽດກັບພໍ່ເຮົາ ໂຕສ່ຳ ໂອ້ ສ່ຳກວ່າໂຕຄົນພຸ້ນ ຕາສ່ຳກວ່າປັ້ນນີ້ ໂອ້ຍ ມັນຊິນໃຫຍ່ໆ. ແມວຈັກ ປາດໂຕແມວ ໄປການຫອຍຍາມຝົນຕົກນະ ໄປແລ້ວແຫຼະນະ. ພໍ່ຜູ້ນີ້ນີ້ບໍ່? ພໍ່ຜູ້ຄົນໄທນີ້ບໍ່? ຄົນເກົ່າ. ຄົນເກົ່າ ເຮົາໄປກັບລາວ. ເຫັນລາວບອກຢ່າປາກ ຢ່າປາກ ເຮົາກໍບໍ່ປາກ ເຮົາກໍນັ່ງລົງ ເຮົາກໍຢ້ານຄືກັນໄດ໋. ເຈົ້າເຫັນບາດນີ້ລະ ຫຼົບຫຍ້າຄາລະ ກັ້ນໃຈລະ ຜູກໄວ້ໂລດ. ຫັ້ນ. ຜູກເປັນກົກໄມ້ໄວ້ໂລດ. ຜູກຫຍັງ? ເອີ ຜູກກົກໄມ້ຫັ້ນໄວ້ ກັ້ນໃຈຫຼົບຫຍ້າຄາລະ ຜູກໄວ້ໂລດ. ຫັ້ນ. ຖ້າມັນໄຫ້ພຸ້ນ ມັນບໍ່ໄຫ້ກໍບໍ່ຕ້ອງແກ້ມັນ. ຜູກງູນະພໍ່? ເອີ ບໍ່ ຜູກຫຍັງກໍຢ່າ ເຫັນ ຄັນມັນເຫັນນັ້ນ ກັ້ນໃຈຜູກກົກໄມ້ໄວ້ໂລດ. ມັນນັ້ນມັນໄຫ້ໂລດ ໄຫ້ຫາຊຸມເຈົ້າ ຊຸມເຈົ້າໄປແກ້ຢູ່ໜ້າ ບໍ່ເຫັນຈັກເທື່ອ. ຜູກໄວ້ໂລດ. ນີ້ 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 ຫາມາງ່ອຍອີກ. ໂອ້ຍ ຕອນກາງຄືນນະໄປໂລດ ຍາມມັນຊິນນະ ບຸ ອາ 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 ມາໃສ່ໂລດແຫຼະ. ບໍ່. ໂອ້ຍ ເວົ້ານະ ເຮົາກໍບໍ່ຢາກຂຶ້ນລົງມາເຮືອນວ່ານີ້. ເອົາແລ້ວ ໄປສົ່ງອ້າຍເດ້ ອ້າຍເມືອບັດຂຶ້ນລົດນີ້. ໃຫ້ໄປຢູ່ພາໄປສົ່ງ. ໂອ້ ນີ້ເພິ່ນຊິນແທ້ບໍ່ມື້ນີ້? ຮະ? ແລ້ວໄປແລ້ວ ເຮືອນແລ້ວ. ນອນກັນເຕັມກະຖາງ ນອນຮຽງກັນແລ້ວ. ໄປນອນເທິງກົກໄມ້. ເຮົາກໍຢ້ານໄດ້ ເຮົາກໍວ່າ ຊິມີໄປສັງເດ. ເວົ້າຊື່ໆດອກ ມັນຊິມີ. ບາງທີກໍເຮັດໃຫ້ເຫັນ. ໂອ້ຍ ຄົນດີຢູ່ໃສມັນກໍບໍ່ມີຫຍັງດອກຫຳ ຍາມຢາ ເຊະ ເຊະ ເອົາໄປ. ຄົນດີຢູ່ໃສ. ມື້ນັ້ນເຈົ້າກໍເຫັນ ຊິວ່າບໍ່ລີມານຳນະ. ອ້າຍວ່າອ້າຍເຫັນໝາຄຸມໆຢູ່ທາງເມືອຫັ້ນ ແລ້ວມັນຊິແລ່ນມາໃສ່ອ້າຍ ຄຸມໆມາ. ບໍ່ເຫັນ. ຊິແລ່ນມາແບບອ້າຍກຳລັງຊິຈັບໂຄມ ໄປຊິໄປຊ່ອງຫາບໍ່ເຫັນບາດ. ຫຼືມັນກໍມາແລ້ວເນາະ ເພື່ອຈະໄປຈັບໂຄມ. ເອີ ເພື່ອໄປຈັບໂຄມມັນກໍໄປແລ້ວຫັ້ນນະ. ເຈົ້າແລ້ວ. ຄືມື້ຄືນນີ້ພາກັນຍ່າງໄປຫຼິ້ນ ໄປຕື່ນເປັດໃນວັດນະເດ້ ວ່າຈຸເພິ່ນວ່າ ຊ່າງຊູນີ້ ແລ່ນໄປ ເປັດຮ້ອງ ເປັດຮ້ອງແຫບບັກຫຼາຍໂຕໜຶ່ງ ແລ່ນເລີຍ. ເອີ ແຕກຫຸ່ນໂລດ. ໂອ້ຍ ມັນບາງຄົນກໍມັນແຕກຕ່າງກັນ ເລື່ອງຄວາມເຊື່ອ ເລື່ອງພິດສະດານ ແປກພິດສະດານໃນໂລກນີ້ມີເຍອະແຍະມາກມາຍ. ເຈົ້າແກ້ວ ເຈົ້າແກ້ວບໍ່ລີເມືອ ເຮືອນຢູ່ເພື່ອນນັ່ງນຳບໍ່ລີເມືອ. ເວົ້າໃຫ້ອ້າຍຫຼອນ. ສິນແປດບໍ່ພໍ່ມື້ນີ້? ຮະ ຈິກະເລີຈີ ເລົ່າມື້ວັນສິນ. ວ້າຍ ເຈົ້າ ມັນຍັງຈະອີງໆໆນະ. ປ້າ ມັນຄືຕຸ້ຍແທ້ວະ ຕຸ້ຍ. ແຖວບ້ານອ້າຍກໍມີຄືກັນ ເຂົາເຈົ້າກໍເລົ່າງູລອຍຕັດ. ມັນກໍມີທຳມະຊາດຂອງມັນ ແຕ່ມັນກໍບໍ່ແມ່ນເປັນຈິງດອກ ຕາເຮົາຊື່ແຫຼະ. ງູລອຍລັດທາງລັດອີ່ຫຍັງຕ່າງໆ ເຂົາເຈົ້າເລົ່າໃຫ້ຟັງ. ອັນນີ້ຂຶ້ນກ່ອນ. ໂຊກໝານແຫຼະຊຸມເຮົາ. ເຮີ້ຍ ໂຫຍ ເຫັນເລື້ອຍເຮົານະພອຍ. ໂຊກໝານເດ້. ບາງຄົນບອກອີ່ຫຍັງ ໄປໜ້າບ້ານ ທ່ານໜ້າເຊົາ. ໄປຊ່ອຍບ້ານນ້ອງພອນຕອນນັ້ນກະຊ່າງເຮັດເຮືອນນີ້ແຫຼະ ລ່າສຸດນີ້ແຫຼະ ບໍ່ໄດ້ເຫິງ. ລາວວ່າລາວເປັນອັນນັ້ນ ລາວຂັບລົດຈັກມາ ລາວວ່າ ແລະຜີຫ້ອຍຫົວໃສ່ວ່າຊັ້ນ ຢູ່ທາງໂຄ້ງ ເຊັດ ຢູ່ປ່າຊ້ານີ້. ບັດນ້ອງມັນມາເລົ່າໃຫ້ຟັງ ເລົ່າໃຫ້ຟັງ ບັດມື້ອ້າຍໄປຜູ້ດຽວ ຢູ່ກາງຄືນຊີ້ແຫຼະ ທາງເມືອເດີອ້າຍເດີ ເພິ່ນວ່າ ຊ່າງເພິ່ນວ່າເຫັນຜີຫ້ອຍຫົວຢູ່ວ່າຊັ້ນ. ແຕ່ບໍ່ໄດ້ຢູ່ເວົ້າເລີຍ ບໍ່ໄດ້ຍິງຫຼອນ. ແຕ່ວ່າເຮົາມາມັນກໍບໍ່ມີຫຍັງ ມັນກໍແລ້ວແຕ່ກັບ ມັງນາວເຮົາລຸກ ກັບໃຜກັບມັນຫັ້ນນະ. ບາງຄົນກໍວ່າ ກໍມັນມີໂລງ ເອົາເປັນໂລງໄດ້ລັດທາງ ໂລງສົບວ່າຊັ້ນ. ບໍ່ ເຈົ້າເຫັນຈັກເທື່ອ? ບໍ່ເຫັນເຮົານະ. ຂ້ອຍເຫັນໄດ໋ຂ້ອຍ. ເຂົາຫາດ ຂ້ອຍເຫັນ ມັນລົງກາງໄວ້ ບັດນັ້ນກໍແມ່ນເຂົາປົງໂລງອີ່ຫຼີ ໃນທາງແວ່ ຫາ ໂອ້ຍ ບໍ່ເວົ້າ ທາງເຈົ້າເມືອບ້ານສະພັງແກ້ວ ຂ້ອຍເຫັນ ບັດນີ້ຂ້ອຍເຮົາລົດນີ້ ລົດອີ່ຫ້າງຂ້ອຍ ໂຕມັນ ພໍລົດເບິ່ງ ບາດນີ້ງວກເບິ່ງ ເອົ້າ ຄິດວ່າມັນລາຍຕາ ມາເບິ່ງ ບໍ່ເຫັນ ຫາ ປ່າຫຍ້າຄິວ ມື້ເຊົ້າມາ ຫາ ໄປເບິ່ງ ຂ້ອຍກໍບໍ່ຢ້ານຢູ່ແລ້ວເລື່ອງໂຕນີ້ ຂ້ອຍເຊື່ອ ເພາະວ່າຂ້ອຍບໍ່ຢ້ານ. ບັດມື້ໜ້າວັນສິນດັບ ຂ້ອຍມາພີ້ດອນປາໄຫຼ ຂ້ອຍເມືອບັດນີ້ 3 ໂມງ 3 ໂມງກາງຄືນ. ເອີ ມັນດຳໆເປັນຫຼ່ຽມແນວນີ້ ຂ້ອຍເມືອເລີຍ ເມືອນອນ ເຮົາກໍບໍ່ໄດ້ເມົາເດ້ ມາຫຼິ້ນນຳໝູ່ນີ້ແຫຼະ ປາເລັດຍາວໄປຍາວໄປ ລົດຂ້ອຍແລ່ນ 80-90 ພຸ້ນ ລົດຈັກ ໃໝ່ ເອີ ລົດຈັກ ເວລາມັນເລີຍຄອງພຸ້ນ ວ້າໂທ້ ເນາະ ແຕ່ແນມມັນນັ້ນ ມັນຍາວໆໄປເລີຍ ເອີ ຈະພໍຄົນຕາຍຂ້ອຍວ່າ ເອີ ແກັກໆແລ້ວ ໂອ້ຍ ວະໄປເລີຍ ມັນໜັກເຂົ້າໜັກເຂົ້ານະ ດຽວລົດເຮົາໜັກເຂົ້າໜັກເຂົ້າ ເອີ ຂ້ອຍເບິ່ງ ມັນກໍບັງເອີນຢູ່ ເຮົາລືມບີບແກຫັ້ນ ແທນທີ່ມັນຜິດປົກກະຕິ ເຮົາບີບແກເກັກໆແລ້ວດອກ ບັດນັ້ນມາຖາມ ເອີ ເຂົາມາປົງຄົນນີ້ແລ້ວວ່າ ເຂົາຫາກະຖິ້ມໝ່ອງໃດນີ້ ເອີ ຂ້ອຍວ່າ ແລ້ວມັນຢູ່ທາງ ມັນບິດແລ້ວ ຂ້ອຍກະເປັນຄົນທີ່ວ່າມີສະຕິແດ່ ຊັ້ນໂຍກໄປເລີຍ ຍັງມັນຊິຕົກທາງໃດແຫຼະ ລົດໄປແລ່ນໄວ ກະ ເບຣກໜ້າ ອື ກະໄດ້ຍິນເຂົາເຈົ້າເລົ່າໃຫ້ຟັງດອກ ແຕ່ວ່າ ພໍແລ້ວ ພໍແລ້ວ ເຮົາຢ້ານແລ້ວ. ສ່ວນໂຕກໍບໍ່ປານໃດດອກ. ໂອ້ຍ ຊື່ໆຫຼາຍ ໂອ້ໂຫ ໃຈນີ້ໄປທາງໃດກໍໄດ້ເບິດ. ແມ່ນ ມັນຢູ່ນຳຈິດໃຈເຮົານະ ບາງຄົນແຫຼະ ບາງຄົນກໍເມົາກໍມີ ສາຍຕາຟ້າຟາງກໍເປັນໄປໄດ້ ເຫັນແລ້ວເວົ້າໄປ ບັດນີ້ຂີ້ໂມ້ນຳແດ່ກໍມີ ຕື່ມນ້ຳຕື່ມຕອນໃສ່ ໂຢ ຜູ້ມາເລົ່າ ແລ້ວ ຕັ້ງ 7-8 ປີພຸ້ນ ຄົນມາເລົ່າ ດົນແລ້ວ ຍາວວະ ມັນເບິດ ເອີ ເອີ ມຶງຢ່າສວບກູດູ. ຕ້ອງໄປຫຍອກມັນ ມັນກໍຫຍອກແຫຼະ. ກິນເຂົ້າແລ້ວບໍ່ ບຸນທະວີ? ຍັງ ໄປເຂົ້າກ່ອນ. ກິນແລ້ວບໍ່ເຂົ້າ? ຍັງ. ນີ້ ຕື່ນຕອນເຊົ້າຈັ່ງເວົ້າກໍໄດ້. ເວົ້າກາງຄືນນີ້ນະ ມັນຈັ່ງຫຼອນ. ເຮົານອນບໍ່ຫຼັບ. ເວົ້າກາງເວັນມັນບໍ່ຫຼອນເດ້ ເວົ້າເລື່ອງຜີ. ຊ່ອງເບິ່ງນອນບໍ່ຫຼັບຢູ່ ໂຫ ເຮັດຫຍັງ? ຈະວ່ານອນແລ້ວສອງຫົວກໍແບບ ອູ້. ຜູ້ນີ້ບໍ່ເຫັນຊິຢ້ານ ຢູ່ຜູ້ດຽວກໍຍັງຢູ່ໄດ້. ໂອ້ຍ ແລ້ວຊະໂລດ. ເຈົ້າຢ້ານຢູ່ບໍ່? ຢ້ານ ຢ້ານຢູ່. ຕອນນັ້ນເຮົາມາຕອນກາງຄືນເດ້ ຕອນນະ ເຮົາລົງມາ ເຮົາຂີ່ລົດຈັກມາເດ້ ເຮົາມາເຄາະປະຕູກອກໆໆ ຫ້ອງໄຕ້ກິກໆ ສັ່ນດິກໆໆ ຫ້ອງປະຂານ. ຢ້ານກໍເຮັດໄດ້ອ້າຍ ບາງທີອ້າຍບໍ່ຢູ່ກໍຈຳເປັນແຫຼະລາວວ່າ. ຢ້ານກໍຈຳເປັນຕ້ອງໄດ້ຢູ່. ເອີ ແມວນີ້ດື້ບໍ່ ມັນໃຫຍ່. ຄັນເຮືອນແລ້ວເຮືອນນີ້ຄັກແນ່ຢູ່ ແໜ້ນໜາແນ່. ເອີ ຢູ່ໃສກໍຄັນເວົ້າຄົນຢ້ານມັນກໍຢ້ານເບິດຫຳ ເປັນຕາຢ້ານເບິດ. ແມວນີ້ດື້ບໍ່? ມັນເດີນມາກູກໍໄດ້ ມັນເດີນມາກູກໍຂໍເຕັນເຂົ້າທາງ ບໍ່ ເວລາຊິເຂົ້າທັນ ຜູ້ຊ່າງລາວກໍຮູດຊິບໄວ້ເລີຍ. ໂອ້ຍເນາະ ເອີ ແລ້ວຜູ້ຊ່າງເຮັດດຽວຕີລາວເລີຍ ເລີຍ. ມຶນຕີນ. ຢູ່ໃສກໍຢ່າເດີ ຄັນນັ້ນເປັນຄົນດີ ຄົນມີສິນລະທຳ ມີຫຍັງເຮັດຫຍັງເຈົ້າໄດ້. ຄົນກໍຮັກ ເທວະດາກໍແພງ ເພິ່ນວ່າ ຄົນທີ່ມີສິນລະທຳ ຕໍ່ສະໄປເດີແມນ ຈິດໃຈເປັນກຸສົນ ມີຫຍັງກໍເຂົາເຈົ້າເອົາໃຫ້ ແບ່ງປັນໃຫ້. ຍົກມືຂຶ້ນ. ແມ່ເຖົ້າເຈົ້າເສຍຫັ້ນ ເຈົ້າບໍ່ທັນເກີດຊ້ຳ. ໂດຍ. ຜູ້ນີ້ແຮງແລ້ວແຫຼະເນາະ. ໂດຍ. ບໍ່ຕ້ອງເວົ້າເຖິງ. ຄັນລຸງເຮົາທັນ. ມີລຸງເຈົ້າເສຍອີກ. ໂດຍ. ລຸງຄົນໃດ? ລຸງຂອງອ້າຍຂອງແມ່ເຈົ້າ. ໂດຍ. ຜູ້ລາວເສຍຢູ່ຜູ້. ລາວເປັນຫຍັງເສຍ? ລາວຈັກເປັນຫຍັງແຫຼະ ເຮົາລືມແລ້ວ ເຮົາໄປບວດນຳລາວນຳ. ບໍ່ໄດ້ມີເຫດການຫຍັງບໍ່ຕອນນີ້? ລຸງກໍເສຍ ຕໍ່ມານີ້ກໍເປັນປ້າບໍ່ຜູ້ນີ້? ໂດຍ. ປ້າ ແຕ່ວ່າເພິ່ນກໍອາຍຸໃຜອາຍຸມັນ ທາງປ້າເພິ່ນກໍຕໍ່ກັນນີ້. ລຸ່ມປ້າລົງໄປຫັ້ນແມ່ນໃຜ ພີ່ນ້ອງເຈົ້າອີກບໍ່? ບໍ່ມີຫຍັງແຫຼະ. ເອົາ ອັນເຈົ້ານາເຈົ້າໄປເອົາປູນ ແລ້ວໄປເອົານຳໃຜ? ພີ່ນ້ອງບໍ່? ພີ່ນ້ອງແບບບ້ານໆນີ້. ທາງໃດ? ແບບຮັກແພງກັນ. ຊ່າງຜູ້ລາວມາເຮັດເຮືອນນີ້ບໍ່? ຄົນລະຄົນບໍ່? ພໍຊ່າງກັບໄມ້ແທນກະ ໂຕລະມາຫາຜູ້ຊ່າງກະ ຖ້າເຮົາບ່ອນເຮົາລົງໄປເອົາປູນ ເຂົາກະເປັນສ່ຽວກັນ. ມັນຄວາມເຊື່ອບ້ານນອກຄອກນາເຮົາ ໂອ້ຍ. ໃນເມືອງບໍ່ມີດອກ ໃນເມືອງ. ມັນ ໃນເມືອງກໍອີກແບບໜຶ່ງ ແຕ່ວ່າສ່ວນຫຼາຍໃນເມືອງກໍ ໂອ້ ມີແຕ່ເຂົາເຈົ້າເຂົ້າໄປຫາໝໍພຸ້ນແຫຼະ. ຢູ່ບ້ານເຮົານີ້ມັນມີຫຼາຍໝໍ ໝໍຜີ ໝໍດູ ໝໍເດົາ ໝໍ ໝໍຜີກໍມີ. ໝໍລຳກໍມ່ວນໄດ໋. ໝໍລຳ ໂອ້ ໝໍລຳມ່ວນແລ້ວ ໝໍລຳ. ໝໍລຳແລ້ວຜີກັນໄດ໋. ມັນນີ້ ໄປຟ້ອນເລີຍ ເຂົາຫົວ ຫຼາຍຢ່າງ. ຄົນມັກຕະຫຼົກເຈົ້າ. ເອົາໝໍຜີ ໝໍລຳຕອນ ຫຼາຍໝໍ ບ້ານ ໝໍລຳຕອນນັ້ນແຮງຕະຫຼົກເລີຍ ຢູ່ຝົນບົກອັນນີ້. ນີ້ ນີ້ຊ່ອຍເບິ່ງນຳພໍ່ຊ່າງລາວຈັກໜ່ອຍ ອ້າຍຊິຫາວຽກໃຫ້ ຍັງບໍ່ໄດ້ຈົບໄດ໋ນີ້. ນີ້ຈັບຂາໜ່ອຍເດີ. ຄັນວ່າກັ້ນຫ້ອງແຫຼະ ຈັບຂາ. ເຈົ້າຊິນອນຫ້ອງນີ້ ຫຼືຊິນອນຫ້ອງນັ້ນ? ສົມມຸດໃຫ້ຄົນລະຫ້ອງ. ກໍໄດ້. ຮະ? ເຈົ້າຊິນອນຫ້ອງໃດ? ເຮົາກາງກໍໄດ້ ຂອບກໍໄດ້ ເຮົາບໍ່ຢ້ານດອກ. ນອນຫ້ອງນີ້ກໍສະບາຍນີ້ ໃກ້ຫ້ອງນ້ຳ ເປີດໜ້າຕ່າງກໍລອຍອອກມາເບິ່ງນີ້ເລີຍ. ແລ່ນເລີຍ. ແລ່ນເລີຍ. ນີ້ກໍສະບາຍຄືກັນ ຕິດໆກັນຫັ້ນແຫຼະ. ໄຟກໍມີບັດນີ້. ຫ້ອງນ້ຳຊິແລ້ວແລ້ວ ອ້າຍຊິກໍ່ໃຫ້ເຈົ້າສອງຫ້ອງກ່ອນເດີ. ໂດຍ. ເບິ່ງເງິນເບິ່ງທອງນີ້ແຫຼະ ຢ້ານມັນບໍ່ພໍ. ຊາຍນີ້ກໍ 800,000 ພຸ້ນ ຫຼັງໜຶ່ງກະ ແຮ່ຍັງບໍ່ຕ້ອງເວົ້າເຖິງ. ມັນຕີນເຂົາບໍ່? ແຕ່ວ່າແຮ່ນີ້ເຮົາກໍຍັງບໍ່ໄດ້ໃຊ້ດອກ ເພາະວ່າໃຊ້ປະເທພື້ນພຸ້ນ. ມີແຕ່ຊິຊື້ເຫຼັກຫັ້ນແຫຼະມາໄວ້ພໍ່ຊ່າງລາວ ໃຫ້ລາວໄລ່ເບິ່ງມາແຫຼະ ໄປເທຄານ. ເທອີກບາດດຽວຕິພໍ່? ໄດ້. ເທຄານນີ້ ເທສອງ ເທຄານດິນ ແລ້ວກໍເທຄານຕາມຫົວວົງກົບ. ແມ່ນແລ້ວເນາະ. ຄານລອງວົງກົບ. ແມ່ນ. ແລ້ວກໍຄານເທິງວົງກົບ ແລ້ວກໍ ແມ່ນ. ສອງຄານເທົ່າໃດ ຕອນນັ້ນຕ້ອງໃຊ້ແຮ່ ແຮ່ນັ້ນ ອັນນັ້ນບໍ່? ຍັງຢູ່ບໍ່? ຍັງສ່ຳນັ້ນບໍ່? ໂອ້ຍ ຈັ່ງດີ ວ່າມັນບໍ່ຍັງແລ້ວ ອ້າຍຊິໄປຫາ ກໍຍັງບໍ່ທັນໄດ້ໃຊ້ດອກ ຕອນນັ້ນກໍຍັງຫຼາຍເຕີບ ຍັງເຫິງເຕີບຢູ່ດອກ. ພີ່ນ້ອງ ສຽງຫຍັງຮ້ອງຕິດໆໆໆ ຊັ້ນນະ. ກິໂລຈັກ. ປ້າ ສຽງກິໂລດັງແທ້ວະ. ຢ່າເວົ້ານະ ຢ່າເວົ້າ ໂຢ ເວົ້າຫຼອນ. ເຮີ້ຍ ເຈົ້ານາຍຫຸບຜົມ ເຈົ້ານາຍຫຸບຜົມລົງນອນຢູ່ລຸ່ມອີກ. ເຈົ້ານາຍຕື່ນມາວ່າຜົມຕັ້ງບໍ່ ຜົມຊີ້ກໍດີ ພໍແຮງໄດ້ຕິ ຜົມມັນຍັງຄືຊີ້ ເພິ່ນວ່າ. ຖ້າຫຼອກເຮົາ ເຂົາເປັນຄົນຫຼອກເຮົາ ໂອ້ຍ ຫຼອກເຮົາບໍ່ໄດ້ດອກ. ເຮົາເມືອມາຄື ຢ່າມາ ຢ່າມາພີ້ ຢ່າມາ ຄືມື້ຄືນເດ້ ເຮົາເມືອມາ ເຂົາປິດໄຟ ເຂົາຫຼອກເຮົາ ເຮົານອນຫຼັບ ເມືອມາກໍໄດ້ຕີນເຮົາ ເຮົາເຕະເຂົາເລີຍ. ນອນຈັກຄົນ ນອນນຳກັນໄປພຸ້ນ? ຄືນນີ້ບໍ່ ຫົກຄົນພຸ້ນແຫຼະ. ພາກັນຫຼອກກັນ ຫ້ອງບໍ່ຕິດກັນ ຫ້ອງມັນຂັນກັນແບບນີ້ແຫຼະ ພາກັນຫຼອກກັນເດ້. ມັນຈະຕໍ່ຈ້ະ. ເຮົານອນກັບບັກຕໍ່ກັບບັກເຕ້ຍໝົດ ບັດອີກສາມຄົນເຂົາກໍນອນແຕ່ເຂົາ. ພາກັນຢອກ ໄປຫຼິ້ນກະຢ່າ ຄະແນນມັນແນວມັນບໍ່ດີ ເຈົ້າກໍຈະໄປນັ້ນເດີ ຫາມເດີ. ຫຼິ້ນກະຫຼິ້ນເປັນເວລາແຫຼະ. ເຮົາໄປມີແຕ່ໄປເລາະຫຼິ້ນຊື່ໆ ກັບຫຼິ້ນເກມໜ້ອຍໜຶ່ງຢ່າ. ເອີ ຫຼິ້ນກະຫຼິ້ນເກມ ແຕ່ວ່າ ເມື່ອວານເຮົາກໍໄປຫານ້ອງ ຊ່ວງນີ້ຫາຢູ່ນຳນ້ອງກ່ອນ ຢູ່ນຳເບິ່ງເຮືອນເບິ່ງຊານເຈົ້າກ່ອນນີ້ແຫຼະນີ້. ໂອ້ ຂຶ້ນ ກຳລັງເຮັດເຮືອນເຮັດຊານໃຫ້ ຄືມຶນຕີນແທ້ວະ. ແຕ່ວ່າຊ່ວງໄປແລ້ວ ເຮືອນຊານແລ້ວ ຢາກໄປກໍໄປ ໄປກໍໄປຫຼາຍກໍບໍ່ດີອີກແລ້ວ ກໍເບິ່ງຫາເງິນຫາທອງແລ້ວບັດນີ້. ໃຫຍ່ມາໄປແຕ່ງລູກແຕ່ງເມຍ ຢ່າຂູດ ຄ່າດອງແຮງແພງຊຸມື້ນີ້ກໍໄດ້ 40-50 ລ້ານ ຊ່ຳລຸ້ນສາຍຟ້າມັນ 100 ລ້ານພຸ້ນນີ້ ຄ່າດອງເມຍເຈົ້າ. ໂອ້ ທອງໃຫຍ່ ທອງກໍບາດໜຶ່ງ ເຮັດມັນ 40 ປາຍລ້ານໄດ໋ດຽວນີ້. ເພາະວ່ານ້ອງເພິ່ນກໍໄວ ກຳລັງຄຶກຄະນອງນະ ກຳລັງຢາກຫຼິ້ນ ກຳລັງຕິດໝູ່ຕິດພວກ. ຊ່ວງບໍລີເປັນໄວລຸ້ນນະ ກະຫຼິ້ນຄືບໍລີເວົ້າຫັ້ນແຫຼະ ແຕ່ວ່າບາງຊ່ວງກະຊິຕິດໄປຫາຢູ່ຫາກິນຫຼາຍເຕີບໜຶ່ງຢູ່ທາງນັ້ນກະ ໃສ່ເບັດ ໃສ່ເບັດກົບໄປນອນນາແມ່ເຖົ້າແຕ່ກີ້ ໃສ່ເບັດກົບແລ້ວກໍໄປຫາກ້ານແຫຼະ ໄປຫາກ້ານ. ມື້ນີ້ຈະມາແກງເບັດ ເບັດຫັກຊ້ຳ ບໍ່ໄດ້ປາຊ້ຳ. ໄປຫາກ້ານແລ້ວກໍໄປເຍືອງປາ ເຫັນໝາກຖົ່ວໝາກແຕງນຳໄຮ່ນຳສວນ ເຂົາກໍລັກຢູ່ບາງທີກໍໄດ້. ເອົາ ເຮັດໄດ້ ມັນຫິວ ມັນພໍເດັດກໍເດັດກິນແລ້ວ ມັນຢາກ ເຮັດໄດ້ຊະ. ທຳມະຊາດດອກ ແນວມັນບໍ່ດີກໍບໍ່ເຮັດ ກິນ ກິນຊື່ໆ ບໍ່ດອກຊິ ເຮົາບໍ່ໄດ້ເອົາໄປຂາຍແບບນັ້ນ. ກໍບໍ່ຂາຍດອກ ກິນນີ້ແຫຼະ ບາງທີກໍຫອບໃສ່ຖົງເອົາມາຕຳ ມື້ກິນຢູ່ເຮືອນເນາະ. ມັນກໍບໍ່ດີແລ້ວວ່າເລື່ອງລັກກໍໄດ້. ສະໝໍມີແຕ່ມື້ນີ້ຊິມອງໄປຕຳຫຸ່ງ ແລ້ວກໍໄປຕຶກເບັດ ຜະລິດເບັດແກງນະ ປາດຶງຄັນມັນຂາດຊ້ຳ. ໝູ່ເຈົ້າກໍເບິ່ງເດີ ໂດຍ ໝູ່ນະ ບາງໝູ່ມັນເປັນຕາຄົບກໍຈັ່ງຄົບ ໝູ່ບໍ່ເປັນຕາຄົບກໍບໍ່ຄົບ. ຢ່າເຮັດຊະ ມັນຂາດໄດ໋. ໝູ່ ບາງທີເຮົານີ້ດີຢູ່ ໄປຄົບໝູ່ບໍ່ດີ. ໂດຍ. ໝູ່ພາລົງໄປທາງຕົກທາງຕ່ຳ ຍ້ອນໄດ້ຄົບໝູ່ບໍ່ດີກະ ຄືອ້າຍແຕ່ກີ້ ອ້າຍກະວ່າບໍ່ໄດ້ປານໃດດອກເລື່ອງເຕະເລື່ອງຕີ ແຕ່ວ່າຄົບໝູ່ນັກເລງບັດນີ້. ໝູ່ພາໄປຕີກໍໄປນຳເຂົາ ຫົວຈົນແຕກນີ້ ຍັງເປັນແປ້ວຢູ່. ຕົວເອງກໍບໍ່ໄດ້ປານໃດດອກເລື່ອງເຕະເລື່ອງຕີ ຢ້ານຢູ່ ແຕ່ວ່າໝູ່ໄປນຳໝູ່ເດ້ ຄັນບໍ່ຕີກໍເສຍໜ້າເດ້ບັດນີ້. ເຈົ້າກໍຈົນຫົວແຕກບໍ່? ເອົາ ຫົວຍັງເປັນແປ້ວຢູ່. ອ້າວ ມັນ ເຮົານະບໍ່ເປັນຫຍັງດອກ ເຮົາໄປແບບເຂົາຕີກັນກໍຢ່າ ເຮົາໄປເບິ່ງຊື່ໆ ຖ້າຕີເຮົາເສີ ເຮົາຕີຄືນ. ເຈົ້າບໍ່ໄປ ເຈົ້າບໍ່ເສຍໜ້າແລ້ວບັດນີ້ ໄປນຳໝູ່ ໄປນຳກັນແລ້ວ. ລົງຂີ້ຕົມແລ້ວ. ບໍ່ ອັນນີ້ເຮົາ ຄັນເຮົາໄປນຳເຂົາກໍຢ່າ ເຮົາບໍ່ຕີ ເຮົາບໍ່ຕີເຂົາໄດ໋. ກໍບໍ່ ຖ້າພໍຫຼີກໄດ້ກໍຫຼີກ ໂດຍ ພໍຍອມກໍຍອມ ແລ້ວກໍແນວມັນບໍ່ດີກໍເວັ້ນໄດ້ກໍເວັ້ນ. ບໍ່ຕີເຮົາ ເຂົາບໍ່ຕີເຮົາ. ມັນເປັນຫຍັງມາບໍ່ມີໃຜຊ່ອຍເຈົ້າໄດ້ເດ້ ເລື່ອງແບບນີ້ຮະ. ເຂົາບໍ່ຕີກັນ ອັນນີ້ບໍ່ມີໃຜຕີກັນດອກໃນບ້ານ ມີແຕ່ຜູ້ໃຫຍ່ຕີກັນ. ມີແຕ່ໄວລຸ້ນ ໄວລຸ້ນກໍບໍ່ຄ່ອຍເຫັນເຂົາຕີກັນ. ເອີ ຄົບຄົນ ຄັນຍາມບຸນເຈົ້າເຫັນດຸຢູ່ ຍາມບຸນແບບຍາມບຸນອີ່ຫຍັງນີ້. ຄົບຄົນພານ ຄົນພານພາໄປຫາຜິດບໍ່ ເພິ່ນເວົ້າ. ຄົບບັນດິດ ບັນດິດພາໄປຫາຜົນ. ຈົບ. ໝູ່ດີມັນກະ ມັນຊິມີຢູ່ບໍ່ຄູ່ມື້ ພໍປານນັ້ນແຫຼະ. ຜູ້ນີ້ເພິ່ນບໍ່ມີໝູ່ເລີຍເນາະ ຜູ້ນີ້ເນາະ. ຕາຍຄັກ. ແຊັດໄປຫາເຂົາ ເພິ່ນດ່າເຂົາ. ເອົ້າ ເຂົາແຊັດ ບັດແຊັດມາ ບັດແຊັດໄປຫາເຂົາວ່າ ຊູຊິອອກມາບໍ່ ຂໍບໍ່ ພັດດ່າເຂົາແລ້ວ. ຈະໄປດ່າຫຍັງເຂົາລູກ ເວົ້າບໍ່ຮູ້ເລື່ອງ ດ່າເຂົາເລີຍເນາະ ວຸ່ນວາຍຫຍັງ. ເວົ້າເລື່ອງຕໍ່ຍເລື່ອງຕີ ຢ້ານຜູ້ບໍ່ປາກນີ້ຂ້ອຍ. ຢ້ານງັບ ລະວັງໄດ໋ຫຳໄປ. ຄັນເວົ້າບໍ່ເຂົ້ານີ້ບ້າ ໜັກໆນີ້. ຄືອ້າຍເວົ້າຫັ້ນແຫຼະ ບາງທີມັນເປັນນຳໝູ່ໄດ໋. ແມ່ນ. ໝູ່ເຈີບ ໝູ່ຈຸບໃສ່ເຮົາພັດ ໂອ້ຍ ຖ້າບໍ່ຕີບໍ່ເສຍໜ້າ. ມັນ ເຮົາ ຄົນບ້ານເຮົາມັນແຮ່ງຖືກຽດຖືຍົດຊ້ຳບາດ. ອົດໄດ້ ອົດຢູ່ໃນເຮືອນໃນຊານນີ້ແຫຼະ. ຢູ່ນຳພໍ່ຊ່າງນີ້ແຫຼະ. ເຮົາໄປນຳ ເຮົາໄປນຳຫັ້ນ ບໍ່ມີໃຜກ້າຕີເຮົາໄດ້ ໄປນຳກັນນະ. ເຂົາມາ ເຂົາບໍ່ໄດ້ ຕີມັນເຈັບໂຕ ໃຊ້ຊື່ ໄຄຢູ່ ຄັນມັນຊ້ຳເຈັບຊື່ໆ. ບໍ່ ເຂົາບໍ່ກ້າຕີເຮົາ ເຂົາຕີກໍບໍ່ແພ້ເຮົາຢູ່ແລ້ວ. ມັນໜັກໄປ ໜັກໄປ ມັນໃຊ້ມີດ ໃຊ້ປືນ ໃຊ້ຫຍັງ ຕາຍ ບໍ່ມີໂອກາດຊ້ຳໄດ້ ມັນບາດດຽວ ມັບລະງອງ ຮຽບຮ້ອຍ. ມີແຕ່ຫຍອກກັນດອກ ເຮົາຕີກັນ. ຂ້ອຍຍັງໄດ້ເຂົ້າຄຸກຍ້ອນ ໂອ້ ຈົບ ຂໍ້ມູນນີ້ແລ້ວ. ຫາດ ເຫັນວ່າພໍ່ຊ່າງລາວກໍຖາມລາວດູຫາ ລາວເຂົ້າແບບໃດ? ກະໂຫຼກເນາະ ໄດ້ເຂົ້າຄຸກ ໄປ ພໍ່ແມ່ຈະໃຫ້ອີກແລ້ວ. ໄປນຳໝູ່ ຍ່າງໄປນຳໝູ່ ໝູ່ໄປຖິ້ມແລ້ວແນວຜິດກົດໝາຍແຫຼະ ໂອ້ ເຂົາເອົາເບິດໂລດແລ້ວ. ເຮົາບໍ່ໄດ້ເວົ້ານັ້ນນີ້. ໄປນຳກັນເດ້ ໄປນຳກັນແຫຼະ. ມັນລົງເຮືອລຳດຽວກັນແຫຼະ. ແມ່ນແຫຼະ. ມັນຍາກ. ເປັນນີ້ແຫຼະ ເປັນອຸທາຫອນ ອຸທາຫອນ ເຮົາບໍ່ຮູ້ຈັກຫຍັງກະເຮັດໄປນຳກັນ. ຊ່າງຕົ້ມແມງວະ. ໝູ່ຫັ້ນແຫຼະ ຄັນພໍຫຼີກໄດ້ກໍຫຼີກ. ໂອ້ຍ. ຫຼີກເບິ່ງເອົາແລ້ວ ຄົນໃດມັນບໍ່ຄືກໍບໍ່ຄົບ. ຄົບເປັນບາງຄັ້ງບາງຄາວໄປ. ເປັນບ່າວໃຫ້ເຈົ້ານີ້ແຫຼະ. ເຂົ້າໂຮງຮຽນ ຄືໂຮງຮຽນຫຼາຍມື້ເຕີບ ທິດໜຶ່ງ ເພິ່ນຈະໄດ້ອອກ ນີ້ນັ້ນໄດ໋. ເຮັດມັນ ຄືໝູ່ຄາວແຕ່ກີ້ກະ ແທ້ເຮົາກະ ຂາດ ໄປທາງໃຜທາງມັນໄປເລີຍດຽວນີ້ ເພາະວ່າເຮົາກໍມາທາງນີ້ຫັ້ນນະ ເຂົາກໍໄປທາງເຂົາ. ໂອ້ ໝູ່ ປ້າ ແຕ່ກີ້ຊິເວົ້າບໍ່ ມັນມີຢູ່ສອງບ້ານເດ້ ບ້ານນ້ອຍກັບບ້ານໃຫຍ່. ບ້ານຍາວຢູ່ບ້ານນ້ອຍບໍ່ ຫຼືບ້ານໃຫຍ່? ບ້ານຍາວກັບບ້ານດຽວກັນ ບ້ານດຽວກັບເຮົາ ແຕ່ວ່າມັນລະ ມັນມັກຜິດກັນນະ ເພາະ ແມ່ນໆ ມັນມີຄົນລະກຸ່ມຄົນລະແກ້ງເດ້. ແມ່ນ ມັນແນວນັ້ນແຫຼະ. ມັນຊິມັກຫາເລື່ອງກັນດອກ ມີງານບຸນງານຫຍັງເດ້ ມັນຊິຄຶງ ມັນມີດອກແກ້ງໃຜແກ້ງມັນ. ມັນຊິຄຶງໃສ່ກັນ. ຍ່າງຕຳກັນແລ້ວກໍຕີກັນເລີຍບາດ. ເຫັນດຸຢູ່ຕາຫາງ ຫາງໄປຫຼິ້ນ ເຂົາວົນ. ສະໜັບ ໂດນສະໜັບມືບໍ່ອ້າຍ ຕອນນັ້ນກໍໂດນສະໜັບມືເຂົາແມ່ນແຫຼະ ແລ້ວຢູ່ໃນຫົວ. ໂອ້ ບໍ່ທຳມະດາເນາະເຈົ້າ ຂ້ອຍຈະ ບໍ່ໄດ້ໃດນະ ເພາະແຕ່ມັນລົງໄປນຳເຂົາ ຄືເວົ້າຫັ້ນແຫຼະ ລົງໄປນຳໝູ່ຊີ້ດອກ. ຄັນລົງ ແບບຂ້ອຍແຫຼະເນາະ. ຕີ ເຂົາຕີໝົດເລີຍ ເຂົາໄປນຳກັນນະ. ຕົ້ມໄກ່ເຂົາໃສ່ຊາຫັ້ນ ຫົວມັນເວັນ ຜູ້ເຖົ້າໃຫຍ່ເພິ່ນຍົວະນະ. ຈຳຊຸມນີ້ເຂົາຕົ້ມໄກ່ໃຫ້ເຂົາໃຫ້ກິນແລ້ວຍົວະວ່າ. ບໍ່ເວົ້າ. ຈັກໜ້ອຍຄືໄປນອນເຂົາ. ບໍ່ນອນນະ ຍັງຊິຫາວຽກໃຫ້ເຮັດຢູ່. ມັນຈັ່ງຊ່ວງໄຂ້ ຟ້າວນອນຫຍັງໄວແທ້. ຄືນນີ້ນອນແຫຼະເນາະ. ຄືນນີ້ 8 ໂມງເຮົານອນຄືນນີ້. ພໍ່ເຖົ້າ ພໍ່ເຖົ້າ ເຄີຍສູບ ພໍ່ເຖົ້າບອກວ່າ ສູຊິນອນ ນອນແມ້. ເພິ່ນຍັງບໍ່ນອນ ເຮົານອນ ເຮົາຢ້ານເຮົາຮ້າຍ. ສູບໃບເທີນຕະກີ້ ສູບຫຼິ້ນໄປຫັ້ນແຫຼະ. ແລ້ວສູຊິນອນ ນອນແມ້ ສູບໍ່ນອນກູຕີສູເດ້. ເຮົາໄດ້ນອນກ່ອນໝູ່ ຫຍອກກັນສຽງແຊວໆຢູ່ເຮີ້ຍ. ດີແລ້ວເພິ່ນບໍ່ຮ້າຍເຈົ້າ ເຂົ້ານ້ຳກິນນຳເພິ່ນ ເຮືອນເພິ່ນຫັ້ນບໍ່? ໂດຍ. ເພິ່ນບໍ່ຮ້າຍກໍດີແລ້ວ. ໄປຫຼິ້ນເຮືອນ ໄປກິນເຂົ້າຫັ້ນເລີຍ. ມື້ນັ້ນເຮົາເອົາລົດຈັກມາສົ່ງໃຫ້ລາວ ຈັກລາວໄປທາງໃດ ແຕ່ວ່າເອົາລົດຈັກມາສົ່ງໃຫ້ ລາວໂທບອກ. ໄປຊະພີ່ນ້ອງເອີຍ ຄລິບນີ້ກໍບໍລີມາອັດຄລິບເນາະ ກະແຈມໆ ເປັນຄລິບແຈມໆ ບອກນ້ອງບຸນທະວີເພິ່ນ ແລ້ວກໍຈິງໆກໍບອກເລື້ອຍຢູ່ ແຕ່ກໍບໍ່ໄດ້ອັດຄລິບອັດຫຍັງດອກ ກໍມາແນະນຳນ້ອງເພິ່ນຫັ້ນແຫຼະ ເພາະວ່າກຳລັງເປັນໄວຄຶກຄະນອງ ກຳລັງຢາກຫຼິ້ນຢາກຫົວ ກຳລັງຢາກໄປ ກຳລັງເປັນໄວລຸ້ນ ກຳລັງຢາກຮູ້ຢາກເຫັນ. ວະ ກໍຄືອ້າຍເວົ້າຫັ້ນແຫຼະເດີ ແນວມັນບໍ່ດີກໍເລືອກເອົາ ເລືອກທີ່ຈະຫຼີກອອກ ບໍ່ຕ້ອງໄປຄົບມັນ. ເຖິງເຂົາຊິຈ້າງຊິວານກໍຢ່າ ແນວນີ້ເຮັດໃຫ້ກູແດ່ ຊັ້ນຊີ້ກໍບໍ່ເອົາແຫຼະ ໄດ້ເງິນສ່ຳໃດກໍບໍ່ເອົາ ແນວມັນບໍ່ດີ ບໍ່ຕ້ອງເຮັດ. ໂດຍ. ມັນກໍເພື່ອໂຕເຈົ້າເອງຫັ້ນແຫຼະ. ໂດຍ. ມັນເປັນຫຍັງມາກະ ອ້າຍກໍບໍ່ໄດ້ຫຍຸ້ງນຳໄດ໋ ອ້າຍຊ່ອຍບໍ່ໄດ້ໄດ໋ ແລ້ວແຕ່ຊຸມເຈົ້າໂຕນັ້ນ. ໄປ ຢູ່ດີມີແຮງພີ່ນ້ອງ ແລ້ວຈັ່ງວ່າກັນ ໂຊກໝານລ່ຳລວຍ. ໂດຍ. ປິດກ້ອງໃຫ້ອ້າຍໄປ ເອົາກ້ອງໃຫ້ອ້າຍ ປິດໃຫ້ ເອົາກ້ອງ ເດີ ເອົານີ້ໃໝ່. ຍັງບໍ່ແລ້ວເນາະພໍ່ເນາະ ຍັງໄດ້ປັ່ນມັນຢູ່. ແມ່ນແຫຼະ ປັ່ນບໍ່ໄດ້ ມັນເປື້ອນ. ງານປູນນີ້ມັນຫຼາຍຂັ້ນຫຼາຍຕອນອີ່ຫຼີເນາະພີ່ນ້ອງ ໂພດໂພ ເຈົ້າ.